ທາງອັນນີ້ເປັນທາງທີ່ສຳຄັນທີ່ສຸດ ເພາະວ່າເຮືອນຫຼັງນີ້ກໍຈະເປັນເຮືອນໃຫຍ່ຢູ່ ແຕ່ເຂົາເຈົ້າຕ້ອງເຮັດຮ່າງ ຖ້າບໍ່ເຮັດຮ່າງກໍບໍ່ໄດ້ ແບບໝູ່ບ້ານເຈົ້າບ່າວມາກໍຄືຂຶ້ນເຮືອນຂຶ້ນຊານອີ່ພໍ່ອີ່ແມ່ຂອງເຈົ້າສາວບໍ່ໄດ້ເລີຍທຸກຄົນ. ກອງ ເຫັນບໍ່? ກອງ ເວລາໝູ່ບ້ານເຈົ້າບ່າວມາກັບເຈົ້າສາວມາພ້ອມໆກັນ ເຂົາເຈົ້າຕ້ອງຕີກອງກັບຄ້ອງນີ້ທຸກຄົນ. ອັນນີ້ກໍຄືເຄື່ອງສຽງທີ່ເຂົາເຈົ້າກະມາກຽມໄວ້ເວລາງານແຕ່ງງານຂອງຊົນນະບົດລາວບ້ານເຮົາ ຂອງຊົນເຜົ່າ ຄ່າສິນສອດຢູ່ຈຸດນີ້ ກິນເຂົ້າກິນນ້ຳຢູ່ຈຸດນີ້ ເຂົາເຈົ້າຈຶ່ງເອົາເຂົ້າຕົ້ມ ແລ້ວກະມາມອບໃຫ້ໝູ່ບ້ານເຈົ້າບ່າວມາກິນ. ພີ່ນ້ອງ ປະເພນີບ້ານເຮົາ ເອກະລັກບ້ານເຮົາ ສິ່ງທີ່ປະບໍ່ໄດ້ ຕ້ອງເຮັດແບບນີ້ລະທຸກຄົນ. ອັນນີ້ກໍຄືງົວກັບທາງຝ່າຍເຈົ້າບ່າວເອົາມາກິນມື້ອື່ນບໍ່? ແມ່ນ. ໂອ້ ງານແຕ່ງງານໃຫຍ່ເນາະ. ແມ່ນ. ແລ້ວກະໝູ່ບ້ານເຈົ້າບ່າວເອົາມາກິນມີຫຍັງແດ່? ມີແບ້ນຳ. ມີງົວ ມີແບ້ ມີງົວຈັກໂຕ? ງົວໜຶ່ງໂຕ. ແບ້ເດ? ແບ້ສອງໂຕ. ແລ້ວກະມີໝູອີກບໍ່? ມີໄກ່ເນາະ. ຄູ່ຂອງເຈົ້າບໍ່ນ້ອງ? ຄ່າດອງເທົ່າໃດ? ຄ່າດອງ 15 ລ້ານ. ຄ່າດອງ 15 ລ້ານ. ແມ່ນ. 15 ລ້ານ ທາງໝູ່ບ້ານເຈົ້າບ່າວຈ່າຍສົດເລີຍບໍ່ ຫຼືວ່າຕິດໜີ້? ຕິດໜີ້. ເອົາ ກັບສະບາຍດີທຸກຄົນ ສະບາຍດີ ບັນຍາກາດຍາມແລງໆ ທຸກຄົນເອີຍ. ມື້ນີ້ບ່າວຕາກະມາເດີນທາງເຂດຊົນນະບົດ ໝູ່ບ້ານພູນມັງມີຄືເກົ່າເດ້ ຕອນເຊົ້າໆ ເລີຍທຸກຄົນ. ມື້ນີ້ກະບັງເອີນໄດ້ພໍ້ເຮືອນຫຼັງນີ້ ພີ່ນ້ອງ ເຂົາເຈົ້າກະມາກຽມເຮັດງານແຕ່ງງານຂອງລູກສາວເພິ່ນ ພີ່ນ້ອງ. ມື້ອື່ນເຊົ້າກໍຄືໝູ່ບ້ານເຈົ້າບ່າວມາແຕ່ບ້ານນາລ່ອງ ກໍຄືມາສູ່ບ້ານເຈົ້າສາວເດ້ ມັນເປັນຕາມປະເພນີບ້ານເຮົາ ງານແຕ່ງງານ ພີ່ນ້ອງ. ດຽວບ່າວຕາກະຊິຖ່າຍໃຫ້ FC ໄດ້ຮັບຊົມແບບປະເພນີບ້ານເຮົາ ງານແຕ່ງງານແບບໃດທຸກຄົນ. ຈັ່ງໃດກໍໄປຕິດຕາມຊົມນຳກັນລະພີ່ນ້ອງ. ໂອ້ ໄດ້ພໍ້ສາວສວຍ ສະບາຍດີ. ສະບາຍດີ. ຫາກັນມາແຕ່ໃສນີ້ນ້ອງ? ມາແຕ່ພຸ້ນ. ມາແຕ່ພຸ້ນ. ກໍຄືເຈົ້າໄປຊ່ວຍວຽກເຮືອນຫຼັງນີ້ບໍ່? ແມ່ນ. ອໍ ກໍຄືມື້ນີ້ເປັນມື້ເຂົາເຈົ້າມາກຽມບໍ່ນ້ອງ? ອີກປະມານຈັກມື້ຈຶ່ງໝູ່ບ້ານເຈົ້າບ່າວມາເຮືອນເຈົ້າສາວ? ມື້ອື່ນ. ມື້ອື່ນ ມີງານແຕ່ງງານໃຫຍ່ເນາະ. ແມ່ນ. ແລ້ວກະໝູ່ບ້ານເຈົ້າບ່າວເອົາມາກິນມີຫຍັງແດ່? ມີແບ້ນຳ. ມີງົວ ມີແບ້ ມີງົວຈັກໂຕ? ງົວໜຶ່ງໂຕ. ແບ້ເດ? ແບ້ສອງໂຕ. ແລ້ວກະມີໝູອີກບໍ່? ມີໄກ່ເນາະ. ແມ່ນ. ກໍຄືເປັນໝູ່ຄູ່ຂອງເຈົ້າບໍ່ນ້ອງ? ຄ່າດອງເທົ່າໃດ? ຄ່າດອງ 15 ລ້ານ. ຄ່າດອງ 15 ລ້ານ. ແມ່ນ. ໂອ້ ກໍຄື 15 ລ້ານ ທາງໝູ່ບ້ານເຈົ້າບ່າວຈ່າຍສົດເລີຍບໍ່ ຫຼືວ່າຕິດໜີ້? ຕິດໜີ້. ຕິດໜີ້ເນາະ. ອັນນີ້ກໍຄືງົວກັບທາງຝ່າຍເຈົ້າບ່າວເອົາມາກິນມື້ອື່ນບໍ່? ແມ່ນ. ໂອ້ ສະແດງວ່າມື້ນີ້ກໍຄືເຂົາເຈົ້າມາສົ່ງກ່ອນເນາະ. ໂອ້ ທຸກຄົນ ອັນນີ້ຄືໄດ້ພໍ້ນ້ອງສາວແລກຄືເກົ່າເດ້ ເພິ່ນກໍມາຊ່ອຍວຽກເຮືອນຫຼັງນີ້. ອັນນີ້ກໍຄືເຂົາເຈົ້າກໍມາກຽມເຄື່ອງຂອງ. ສຳລັບມື້ນີ້ກໍສຳເລັດແລ້ວບໍ່? ເຂົ້າຕົ້ມກໍສຳເລັດແລ້ວເນາະ. ໂອ້ ມື້ອື່ນເຊົ້າມີຕ້ອນຮັບໝູ່ບ້ານເຈົ້າບ່າວມາ ກໍຄືນ້ອງຮຽນເຫຼົ້າຮຽນເບຍບໍ່? ເອີ ພີ່ນ້ອງ ເອົ້າ ຕອນນີ້ນ້ອງຊິໄປໃສ? ຮະ? ເມືອເຮືອນບໍ່? ໂອ້ ເອົ້າ ໄປກ່ອນເລີຍນ້ອງ ດຽວຂ້ອຍກະຈັກໜ້ອຍຢາກໄປຫຼິ້ນໄປແອ່ນໄດ້ບໍ່? ໄດ້ເນາະ. ເອົາ ຈັ່ງເມືອກ່ອນ ດຽວຂ້ອຍກະຊິຕາມຕິດວິຖີຊີວິດຊາວລາວກ່ອນທຸກຄົນ. ນີ້ລະຊົນນະບົດບ້ານເຮົາທຸກຄົນ ເວລາງານແຕ່ງງານ. ອັນນີ້ເປັນງົວຂອງໝູ່ບ້ານເຈົ້າບ່າວມາສົ່ງມື້ນີ້ພີ່ນ້ອງ. ມື້ອື່ນເຊົ້າກໍຄືໝູ່ບ້ານມາຕາມຫຼັງ ກໍເລີຍເຂົາເຈົ້າກໍເອົາມາກິນງົວໂຕໜຶ່ງ ແລ້ວກໍໄປຝາກອີ່ພໍ່ອີ່ແມ່ຂອງເຈົ້າສາວ. ອັນນີ້ເປັນເຕັນສຳລັບເຂົາເຈົ້າກໍມາກຽມໄວ້ເດ້ ກໍຊິຟ້ອນລຳວົງທຸກຄົນ ຊິຟ້ອນລຳວົງເດ້. ຈຸດນີ້ກໍຈະເປັນແຂກໝູ່ບ້ານເຈົ້າບ່າວມາ ຕ້ອງຂຶ້ນຫ້າງນ້ອຍໆແບບນີ້ທຸກຄົນ. ຊົນນະບົດລາວບ້ານເຮົາກໍຄືບໍ່ວ່າຈະເປັນເຈົ້າສາວເຈົ້າບ່າວ ເວລາມາແຕ່ບ້ານເຈົ້າບ່າວຕ້ອງຂຶ້ນຢູ່ຈຸດນີ້ເດ້ພີ່ນ້ອງ. ຈະເປັນຫ້າງນ້ອຍໆ ເຂົາເຈົ້າເຮັດ ມັນເປັນຕາມປະເພນີບ້ານເຮົາ ຮີດ 12 ຄອງ 14 ສິ່ງທີ່ເຮົາປະບໍ່ໄດ້ພີ່ນ້ອງ. ເຫັນບໍ່ ບັນໄດກໍສູງໆເລີຍພີ່ນ້ອງ. ປະເພນີເຮົາຕ້ອງແບບນີ້ເດີທຸກຄົນ. ເວລາເຮັດງານ ງານແຕ່ງດອງກໍຄືສິ່ງທີ່ປະບໍ່ໄດ້ກໍຄືກອງລະທຸກຄົນ ກອງ ເຫັນບໍ່ ກອງ. ເວລາໝູ່ບ້ານເຈົ້າບ່າວມາກັບເຈົ້າສາວມາພ້ອມໆກັນ ເຂົາເຈົ້າຕ້ອງຕີກອງກັບຄ້ອງເດ້ທຸກຄົນ. ເບິ່ງຄືມັນແປກຫຼາຍເດ້ພີ່ນ້ອງ. ຫ້າງອັນນີ້ເປັນຫ້າງທີ່ສຳຄັນທີ່ສຸດ ເພາະວ່າເຮືອນຫຼັງນີ້ກໍຈະເປັນເຮືອນໃຫຍ່ຢູ່ ແຕ່ເຂົາເຈົ້າຕ້ອງເຮັດຫ້າງ ຖ້າບໍ່ເຮັດຫ້າງກໍບໍ່ໄດ້ ແບບໝູ່ບ້ານເຈົ້າບ່າວມາກໍຄືຂຶ້ນເຮືອນຂຶ້ນຊານອີ່ພໍ່ອີ່ແມ່ຂອງເຈົ້າສາວບໍ່ໄດ້ເລີຍທຸກຄົນ. ຕ້ອງຢູ່ຕາມຫ້າງແບບນີ້ເດ້ພີ່ນ້ອງ ເຫັນບໍ່? ອັນນີ້ກໍຄືເຂົາເຈົ້າກໍຊິຮຽມກຽມປະໄວ້ຈຸດນີ້ລະພີ່ນ້ອງ. ບາງຄົນແຕ່ລະເຮືອນແຕ່ລະປະເພນີ ບາງຄົນກໍເຮັດຕ່ຳ ແຕ່ປະເພນີເຮືອນຫຼັງນີ້ກໍຄືຕ້ອງເຮັດສູງແບບນີ້ທຸກຄົນ ຫ້າງເດ້. ນີ້ເຮືອນເຂົາເຈົ້າປະມານນີ້ທຸກຄົນ. ມື້ອື່ນເຊົ້າກໍຄືໝູ່ບ້ານເຈົ້າບ່າວມາເດ້ ແຕ່ທີ່ເປັນງານແຕ່ງງານນ້ອຍກໍຄືໝູ່ບ້ານນີ້ກໍຄືລູກສາວຂອງອີ່ແມ່ ຜູ້ນີ້ໄປເຮືອນເຈົ້າສາວກ່ອນທຸກຄົນ ໄປສົ່ງນາງ ກໍຄືເປັນງານແຕ່ງງານໃຫຍ່ເດ້ ແຕ່ມື້ນີ້ກໍຊາວບ້ານກໍຫຼາຍໆຄົນ ເຂົາເຈົ້າກໍມາກຽມ ຜູ້ສາວກໍຫຼາຍໆຄົນມາກຽມຊ່ວຍວຽກຊ່ວຍງານເຮືອນຫຼັງນີ້ທຸກຄົນ ປະເພນີບ້ານເຮົາເດ້ ແລ້ວກໍເຂົາເຈົ້າກໍມາກຽມເຄື່ອງສຽງແດ່ພີ່ນ້ອງ ດຽວບ່າວຕາກໍຊິພາ FC ໄດ້ຮັບຊົມກ່ອນທຸກຄົນ. ອັນນີ້ກໍຄືເຄື່ອງສຽງທີ່ເຂົາເຈົ້າກະມາກຽມໄວ້ເວລາງານແຕ່ງງານຂອງຊົນນະບົດລາວບ້ານເຮົາ ຂອງຊົນເຜົ່າບຣູ ມີເຄື່ອງສຽງເລັກໆນ້ອຍໆທຸກຄົນ ເຫັນບໍ່? ຫຼັງຈາກນັ້ນໝູ່ບ້ານເຈົ້າບ່າວມາ ເຂົາເຈົ້າຕ້ອງເປີດເຄື່ອງສຽງເລີຍ ເຂົາເຈົ້າຢູ່ຈຸດນີ້ເດ້ ຢູ່ຈຸດນີ້ ທາງສາວໝູ່ບ້ານເຈົ້າບ່າວ ພີ່ນ້ອງ ວ່າຈະເປັນສາວໜຸ່ມ ເດັກນ້ອຍ ຜູ້ເຖົ້າຢູ່ຈຸດນີ້ ເວົ້າຄ່າສິນສອດຢູ່ຈຸດນີ້ ກິນເຂົ້າກິນນ້ຳຢູ່ຈຸດນີ້ ເຂົາເຈົ້າຈຶ່ງເອົາເຂົ້າຕົ້ມ ແລ້ວກະມາມອບໃຫ້ໝູ່ບ້ານເຈົ້າບ່າວມາກິນ ພີ່ນ້ອງ ປະເພນີບ້ານເຮົາ ເອກະລັກບ້ານເຮົາ ສິ່ງທີ່ປະບໍ່ໄດ້ ຕ້ອງເຮັດແບບນີ້ລະທຸກຄົນ ເຫັນບໍ່? ມັນແປກຫຼາຍເດີທຸກຄົນເອີຍ ຕ້ອງເຮັດຫ້າງແບບນີ້. ສິ່ງທີ່ຂາດບໍ່ໄດ້ງານແຕ່ງງານຊົນເຜົ່າບຣູບ້ານເຮົາກໍຄືປານິນເດີທຸກຄົນ ເຫັນບໍ່? ໄປຮ່ວມງານແຕ່ງບ້ານໃດກໍເຫັນປານິນທາງບ້ານນັ້ນ ເອົ້າ ເຫັນບໍ່ທຸກຄົນ? ອັນນີ້ກໍຄືເຂົາເຈົ້າກໍມາກຽມເດ້ ເພາະວ່າຕອນແລງເຂົາເຈົ້າກໍຕ້ອນຮັບເຂີຍເກົ່າກ່ອນ ມື້ອື່ນເຊົ້າກໍຄືຕ້ອນຮັບເຂີຍໃໝ່ເດີທຸກຄົນ ເຂົາເຈົ້າກໍຕ້ອງເອົາປານິນມາກິນ ພີ່ນ້ອງ ປະເພນີບ້ານເຮົາ ພີ່ນ້ອງເອີຍ ມື້ນີ້ກໍຄື ຫຼືວ່າມື້ຄືນກໍຄືເຂົາເຈົ້າກໍຈົນຢູ່ສົດແຈ້ງໄດ້ເປີດສຽງຕູ້ ເຄື່ອງສຽງມັນດັງພີ່ນ້ອງ ແລ້ວກະມື້ອື່ນເຊົ້າຕ້ອນຮັບເຂີຍໃໝ່ມາຈາກບ້ານນາລົງເດີທຸກຄົນ ນ້ອງໆກະຊິພາເຮົາໄປເອົາຜັກກ່ອນທຸກຄົນເອີຍ ໄປຕຳຕິດ ເຂົາເຈົ້າກະຊິກຽມເຮັດງານແຕ່ງງານ ຫຼືວ່າງານດອງຂອງຊົນນະບົດລາວເດ້ ອັນນີ້ຄືສາວລາວເຂົາເຈົ້າກະມາຊ່ອຍວຽກທຸກຄົນ ລົມແຮງເນາະ ບໍ່ແມ່ນນ້ອງສອງຄົນນຸ່ງຊົງໃຫຍ່ບໍ່? ຊົງຜູ້ເຖົ້າເລີຍອັນນີ້ ຊົງຂາດ ເບິ່ງທຸກຄົນ ສາວລາວພາເຮົາເຂົ້າປ່າ ຈະໄປເອົາຜັກ ລ້ຽງແບ້ເຈົ້າມື້ນີ້ ໂອ້ຍເລີຍ ໂອ້ຍ ເຂົາຊິເອົາໄປກິນແຫຼະ ໄດ້ຈັກໂຕມາມື້ນີ້ແບ້ເຈົ້າ? ເກົ່າຄືເກົ່າ ເກົ້າໂຕ ໂອ້ ຫຼາຍເນາະແບ້ເຈົ້າ. ເອົາ ຊິໄປທາງໃດດີບັດນີ້? ເຮົາຍັງບໍ່ຮູ້ວ່າຜັກເຂົາຊິໄປເອົາແມ່ນຜັກຫຍັງ ເປົ້າໝາຍຂອງເຂົາຄືຜັກຫຍັງນະ? ຜັກກິນກັບລາບເນາະ ໃບມັນເປັນແນວໃດ? ໃບໂຕໃດອ່ອນໆ ເອົາໝົດເລີຍ. ບໍ່ແມ່ນບອນບໍ່ ຊິໄປເອົານີ້ບໍ່? ເອົາບອນມາກິນກັບລາບຄັນຄໍເດ້ນະ. ອັນນັ້ນຜັກກາດເດ້ ຜັກກາດໃຜນະ ເອົາແລ້ວໄໝ? ກ້າລັກຢູ່ບໍ່? ບໍ່ກ້າເນາະ ຂອງໃຜຂອງມັນ. ໂອ້ ຕາມຕິດວິຖີຊີວິດຊາວລາວນີ້ ເວລາເຮັດງານດອງ ກຽມງານດອງນີ້ໃກ້ທີ່ສຸດທຸກຄົນ ເຂົາເຈົ້າໄປປ່າໄປດົງ ໄປຫາຜັກຕ່າງໆ ມື້ອື່ນກໍຄືໝູ່ບ້ານເຈົ້າບ່າວມາເດ້. ສາວແລດນີ້ກຽມເຄື່ອງໄວ້ແລ້ວ ສາວແລດສາວກົກກຽມເຄື່ອງງາມໆມາແລ້ວ ເຮີ້ຍ ແຕ່ງຕົວງາມໆ ຖ້າຜູ້ບ່າວເດ້. ແຕ່ເຈົ້າຕ້ອງເຮັດງາມໆໃນໜັງມື້ອື່ນນີ້ ເພາະວ່າຜູ້ບ່າວມານີ້ເຂົາເປັນຈັ່ງໃດໃຫ້ເດັ່ນກວ່າໝູ່ເລີຍຢູ່ໃນງານນະ ເຂົາເຫັນ ປ້າ ຜູ້ສາວຜູ້ນັ້ນງາມແທ້ ເຂົາຕິດໃຈ ເຂົາບໍ່ເມືອ ເຂົາຄືເຈົ້າໄດ້ຜົວເລີຍກໍມີ ເຂົາຈີບຢູ່ຫັ້ນແຫຼະເຈົ້າ. ຢາກໄດ້ຢູ່ບໍ່ຜົວນະ? ຢາກໄດ້ ຢາກໄດ້. ສາວແລດບໍ່ຢາກໄດ້ແລ້ວ ສະໝໍຢູ່ ໄດ້ ຫາຕາມປ່າຕາມໄຮ່ນີ້ ຜັກກະໂດນ ອັນນີ້ບ້ານ ກະໂດນ ສະມັງກອງນີ້ ຜັກຫຍັງເຂົາເອີ້ນ ສະກົກ? ຮະ? ບັນຕອນ ບັນຕອນ ໂອ້ ບັນຕອນ ບັນຕອນຄືຜັກກະໂດນເດີທຸກຄົນ. ເອົາ ມື້ນີ້ກໍຕາມຕິດວິຖີຊີວິດນ້ອງໆ ໄປເອົາຜັກກຽມງານດອງໄດ໋. ມື້ນີ້ເຂົ້າປ່າສາມສາວ. ຜັກກະໂດນນີ້ກິນກັບລາບປາແຊບເດ້ສາວກົກ ແຕ່ວ່າລາບຊີ້ນນີ້ບໍ່ເໝາະປານໃດ ຂ້ອຍບໍ່ມັກ ຕ້ອງກິນກັບລາບປາ. ໂອ້ ໄດ້ໄປຫາຜັກອັນນີ້ ຜັກກະໂດນນີ້ ໄປຫາຕໍ່ເນາະ. ຄັນເຮົາບໍ່ໄດ້ໄປຫານີ້ ບໍ່ໄດ້ບໍ່ສາວກົກ ເຂົາເຈົ້າຮ້າຍບໍ່? ໂອ້ ອໍ ເພາະວ່າປະເພນີບ້ານເຮົາເນາະ ຕ້ອງຫາຂອງປ່າຂອງດົງມາກຽມງານດອງເນາະທຸກຄົນ. ນ້ອງກະຊິເລາະຕາມໄຮ່ນີ້ລະ ຖ້າເຫັນຜັກກະເອົາ ຖ້າບໍ່ເຫັນຜັກກະຄືໄປຕໍ່ໄດ້ທຸກຄົນ. ແບບເຮົາກະບໍ່ມີເງິນຈັກຊື້ຢູ່ໃນເມືອງ ກະເລີຍເລາະແບບນີ້ລະພີ່ນ້ອງເອີຍ. ເອົາ ແນມເບິ່ງ ຖ້າເຫັນກະເອົາ ບໍ່ເຫັນກະບໍ່ໄດ້ເອົາ. ປົກກະຕິຫຼາຍເນາະ ປົກກະຕິເນາະ. ອັນນີ້ຄືເຂົາເຈົ້າກະເຮັດສວນມັນ ກະເລີຍຜັກບໍ່ຫຼາຍ. ຫາຜັກນຳກັນກັບສາວລາວເດີພີ່ນ້ອງເອີຍ. ໄຮ່ຄືວ່າໄຮ່ປີນີ້ແຫຼະ ຄືວ່າເຂົາກິນເຂົ້າປີນີ້ແຫຼະ. ໂອ້ ມັນແກ່ມາແລ້ວເນາະ ຫຼາຍຢູ່. ເອົາແລ້ວກໍລົກມັນພ້ອມເລີຍ ມັນຫ່າງໆໄປເລີຍ. ຫາຜັກກະໂດນຕາມນັ້ນ ຜັກກະໂດນນີ້ຫຼາຍ ແຕ່ວ່າບໍ່ມີຍອດອ່ອນ ໜ້າຈະແມ່ນແບ້ກິນໝົດນະທຸກຄົນ. ແນວໃດ ຜັກບໍ່ຫຼາຍປານນີ້ນະ. ຄົນດອງເຈົ້ານີ້ຫຼາຍ ສາວກົກ. ເບິ່ງຄົນຍາມດອງກັນ ມັນປູກໃໝ່ອີກ. ສາວກົກກັບສາວແລດ ໃຜຊິເອົາກ່ອນບໍ່? ໃຜຊິເອົາຜົວກ່ອນ? ເລາະຈົນທົ່ວໄຮ່ໄດ້ແຕ່ຈຸດດຽວເນາະ ຜັກກະໂດນ. ຜູ້ໃດງາມໆນີ້ ຜູ້ນັ້ນແຫຼະໄດ້ຜົວກ່ອນ. ໃຫ້ພະເຈົ້າສອງຄົນ ຄົນເບິ່ງງາມສ່ຳກັນເລີຍ. ແຕ່ພະເຈົ້າຊິໄດ້ແຕ່ງງານພ້ອມກັນແລ້ວ ພະເຈົ້າ. ໄດ້ຫຼາຍແລ້ວເນາະ ສາວກົກ ສາວແລດ. ໂອ້ ຊິເຕັມກະຕ່າເລີຍເດີທຸກຄົນ. ໂອ້ຍ ບ່ອນນອກແມ່ນ ເອັດເຍະຍິງໂຍມເລີຍເນາະ ເນຍ ເຍະມາໃນກໍໄດ້ເຮັດນະຈ້າ. ຮະ? ຍອດອັນນີ້ກໍເອົາບໍ່ນີ້ ແດງໆນີ້ ຍອດຫຍັງນີ້? ມັນອ່ອນນີ້ທຸກຄົນນີ້ ຍອດນີ້ ເອົາມືໂລດນະ ໃສ່ກະຕ່າຫັ້ນ ມືເຂົາກໍພໍກິນ ມືປອມໃສ່ນຳ. ໂອ້ ຍອດນັ້ນກິນບໍ່ໄດ້ບໍ່ນະ ອ່ອນຄັກອີ່ຫຼີນະ ພວກນັ້ນ. ກິນບໍ່ໄດ້ຫຍັງນະ. ມະກອບໍ່ນັ້ນນະ? ບໍ່ແມ່ນ ມະກອກ ມະກອກ ມະກອກ. ອ້າວ ຊິເຕັມກະຕ່າແລ້ວ. ນ້ອງເດີ ເຈົ້າຕອບແນວໃດ? ຍິ້ມໃສ່ ເຂົາບໍ່ເຫັນດອກ ເຈົ້າຍິ້ມໃສ່ ມັນຢູ່ໄກກັນ ໂທວິດີໂອເຂົາເຫັນ. ໂທບໍ່ໄດ້ ໂທລະສັບ ໂທລະສັບຈະໂທບໍ່ໄດ້ ເພແລ້ວ. ຄືວ່າສອງຄົນໃຊ້ໂທລະສັບໜ້ອຍໜຶ່ງບໍ່? ແມ່ນ ສອງເອື້ອຍນ້ອງເຈົ້າກັບເອື້ອຍນະ ບໍ່ລົງຜູ້ບ່າວກັນບໍ່? ເພດໃຜເພດມັນເນາະ. ເວລາເຂົາໂທມານີ້ ຈັກຜູ້ບ່າວຜູ້ໃດແລ້ວນີ້. ຄັນນ້ອງເຫັນຫຼໍ່ໆນີ້ ນ້ອງຍາດເລີຍ ປັບໂທລະສັບຢູ່ນຳເຈົ້າ ປັບໂທລະສັບຢູ່ນຳເອື້ອຍ ເອື້ອຍເອົາເລີຍຜູ້ບ່າວເຈົ້າ ໝາຍໄວ້ບໍ່? ແຕ່ດຽວນີ້ໂທລະສັບໃຊ້ບໍ່ໄດ້ເນາະ ເປັນຈັ່ງໃດ ບໍ່ມີເງິນເຕີມເນັດ ຫຼືໂທລະສັບເພ? ໂທລະສັບໃກ້ຊິເພ. ໂທລະສັບໃກ້ຊິເພ ຍັງບໍ່ທັນເພ ແຕ່ໃກ້ແລ້ວ. ເອົາ ທຸກຄົນ ຕອນນີ້ກະມາຢ້ຽມມາຢາມເຖິງເຮືອນເຖິງຊານເພິ່ນກ່ອນເດ້. ມື້ນີ້ນ້ອງເພິ່ນກະຄາວຽກແດ່ ຊ່ອຍເຂົາເຈົ້າຊິກຽມເຮັດງານແຕ່ງງານໃຫຍ່ຂອງຊົນນະບົດລາວ. ກະຄືເວລາເຫັນແຂກມາຢ້ຽມມາຢາມ ກະຄືນ້ອງຕ້ອງມາເຮືອນເນາະ. ໂອ້ ສຸດຍອດເດີທຸກຄົນ ສາວແລດຄົນງາມ. ອີຫຍັງອັນນີ້ນະ ນ້ຳກິນບໍ່? ນ້ຳຫ້ວຍສະປຣິງລະ. ໂອ້ ນ້ຳຫ້ວຍສະປຣິງນີ້ບໍ່ນ້ອງ? ແມ່ນບໍ່? ປາ ກິນໄດ້ບໍ່ ນ້ຳສະປຣິງນີ້ບໍ່? ກິນໄດ້. ກິນໄດ້ເນາະ. ແຕ່ຕອນນີ້ນ້ຳສະປຣິງໝູ່ບ້ານຂອງສາວແລດນີ້ໃຫຍ່ເລີຍເດ້. ຮະ? ໂອ້ ເພິ່ນວ່າບໍ່ມ່ວນຢູ່ຜູ້ດຽວ. ເອົາ ນັ່ງກ່ອນ ນັ່ງກ່ອນ. ນັ່ງ ເອົາ ນັ່ງກ່ອນທຸກຄົນເດ້. ສາວກົກວ່າຢູ່ຜູ້ດຽວບໍ່ມ່ວນ. ສະບາຍດີສາວກົກ. ສະບາຍດີ. ງາມເນາະເຈົ້າເນາະ. ເອີ ກົດໝູ່ໃຫ້ເຂົາເບິ່ງໄດ້ນະ. ປ້າ ເຈົ້າຜູ້ງາມແທ້ອັນນີ້ນະ ປານເລກ 11. ເປັນຫຍັງສາວກົກ ຈະຢູ່ຜູ້ດຽວບໍ່ມ່ວນບໍ່? ບໍ່ປາກບໍ່ເວົ້າເລີຍ ເວົ້າແຕ່ຄົນດຽວ. ປ້າ FC ຂໍເພຈເຈົ້າຫຼາຍອີ່ຫຼີນ້ອງເອີຍ. ບລັອກແລ້ວ. ບລັອກແລ້ວ. ອໍ ມື້ນີ້ກະຄືສາວກົກກັບສາວແລດນີ້ໄປໃສໄປນຳກັນເນາະ ຢູ່ໃສກະຢູ່ນຳກັນ ກະຄືນ້ອງສອງຄົນກະມາຊ່ອຍວຽກ ກະຊ່ອຍນຳກັນເລີຍ. ສະແດງວ່າມື້ອື່ນແອວອ່ອນເນາະ ມື້ອື່ນເນາະ. ຄັນເອົາຜົວປັນກັນກອດໄດ້ບໍ່? ຫຼຽວເບິ່ງໜ້າໝູ່ເດີ ສາວແລດ ຢ້ານສາວກົກບໍ່ໃຫ້ປັນ. ໃຫ້ ໃຫ້ ໃຫ້ຢູ່ເນາະ. ສາວກົກ ອ້າຍຖາມແດ່ ໜຸ່ມອຸດອນລາວມາລາວອີກໃດ໋ ລາວມາຫາເຈົ້າບໍ່? ບໍ່ໄດ້ມາ? ບໍ່. ໂອ້ ຂ້ອຍເຫັນລາວເອົາລົງເຟສນີ້ ເຈົ້າກໍເຫັນບໍ່? ໃນເຟສລາວ ເຈົ້າກໍເຫັນເຟສລາວເນາະ ລາວມາລາວ ແຕ່ບໍ່ໄດ້ມາຫາເຈົ້າ. ຢ້ານລາວໄປຫາສາວຜູ້ອື່ນ ເຈົ້າບໍ່ມັກລາວບໍ່? ຂ້ອຍລະຄິດວ່າລາວມາຫາເຈົ້າໃດ໋ ບໍ່ແມ່ນລາວມາຫາເຈົ້າແລ້ວເຈົ້າບໍ່ບອກບໍ່? ບໍ່. ຢ້ານເຈົ້າບໍ່ໄດ້ຢູ່ເຮືອນ. ຢູ່ເຮືອນຕະຫຼອດ. ຢູ່ເຮືອນຕະຫຼອດ ແຕ່ລາວບໍ່ມາ ບໍ່ຮອດເນາະ. ໂອ້ ລາວໄປຫາສາວຜູ້ໄທກໍບໍ່ຈັກ ຂ້ອຍເຫັນລາວໄປແຖວເມືອງອາດສະພອນ ລາວມາເຊໂປນໜ້ອຍໜຶ່ງ ຄິດວ່າມາຫາສາວກົກແລ້ວ. ເປັນສາວກົກສາວແລດຫຼາຍໃຈ ເອົາມີດມາປາດເບິ່ງຫົວໃຈນະ. ສາວແລດສາວກົກ ຂ້ອຍໄດ້ຍິນນ້ອງໆເວົ້າວ່າ ມື້ນີ້ເປັນມື້ທີ່ນ້ອງໆກຽມໄວ້ເນາະ ໄປເກັບຜັກອີ່ຫຍັງຕ່າງໆ ກໍຊິກຽມກິນກັບລາບມື້ອື່ນ. ໂອ້ ມື້ອື່ນກໍຄືມີກິນງົວ ກິນແບ້ເລີຍເນາະ ກິນໄກ່ ກິນໝູ ສະແດງວ່າມັນຄຸ້ມແລ້ວ ຄ່າດອງ 15 ລ້ານ ກໍຄືທາງໝູ່ບ້ານເຈົ້າບ່າວເອົາມາ ກໍຄືມີຫຼາກຫຼາຍເລີຍເດ້. ສາມ ສີ່ ຫ້າ ຫົກ ເຂົາມັນຜູ້ສາວບໍ່? ມັນຜູ້ສາວບໍ່? ເພິ່ນເວົ້າວ່າໃຫ້ເງິນສາວແລດຊື້ບັດ ເພາະວ່າເພິ່ນຍັງບໍ່ທັນໄດ້ອັນນັ້ນເນາະ ບໍ່ທັນໄດ້ເຟສໄດ້ຫຍັງເນາະ. ອໍ ໝາຍຄວາມວ່າໃຫ້ເຮົານີ້ມາຂໍເຟສຜູ້ສາວ. ໂອ້ ບອກວ່າເຄີຍໂຕເອີຍວ່າຢາກໄດ້ເຟສສາວແລດ ວ່າເອົາໄປຂໍໃຫ້ແດ່ ແລ້ວເພິ່ນລະຝາກເງິນມາໃຫ້ນ້ອງເລີຍ. ອໍ ໃຫ້ຊື້ບັດເຕີມເງິນ ເພາະວ່າຖ້າໄດ້ເຟສແລ້ວຢ້ານນ້ອງບໍ່ມີເນັດ ເພິ່ນວ່ານະ. ອໍ ໃຫ້ຊື້ ໃຫ້ເຕີມເນັດ ບັດອ້າຍເພິ່ນໂທຫາແລ້ວຮັບເດີ ເຈົ້າເອົາ 100,000 ນີ້ ເຈົ້າໄປຊື້ຫຍັງກໍຊື້ 500,000 ນີ້ ແຕ່ວ່າ 100,000 ນີ້ເຈົ້າໄປເຕີມເນັດຕັ້ງລາຍເດືອນ ເພາະວ່າໂທມາ ອາໂລ ຍາມໃດແຫຼະ ໃຫ້ເຫັນໜ້າໂລດໃດ໋ ລາວເວົ້າໃດ໋ ວ່າຄິດຮອດ ເຫັນເບິ່ງໃນຄລິບວິດີໂອສາວແລດນີ້ງາມຖືກໃຈ ລາວວ່າໃດ໋. ເຈົ້າເຫັນແລ້ວບໍ່ ອ້າຍເພິ່ນນະ ຫຼໍ່ບໍ່? ຫຼໍ່. ຊ່ຳໝວກແດງ ວ່າເລີຍໝວກດຳ. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເອົາ ອັນນີ້ເປັນເງິນຜູ້ໃຫຍ່ໃຈດີຝາກມາເດີນ້ອງເດີ ໃຫ້ເຈົ້າຊື້ບັດເຕີມເງິນ ແຕ່ວ່າເຈົ້າຈະຊື້ຫຍັງກໍຊື້ເນາະ. ນັບເບິ່ງດູຫັ້ນນະ ຄົບບໍ່? ຄົບແລ້ວ. ນັບເບິ່ງກ່ອນ ຍັງມັນບໍ່ຄົບໃດ໋. ບໍ່ນັບກໍໄດ້. ນັບໃຫ້ເຂົາເຫັນ. ເຊື່ອລະນຳ ກໍຫຼາຍນຳ ເອົາໄປເລີຍ ເອົາ ເວົ້ານຳ FC ເດ້ ເວົ້ານຳກ້ອງ ໃນກ້ອງສາມໜ່ວຍຜູ້ໃດ. ຂອບໃຈ ຂອບໃຈຜູ້ໃຫຍ່ໃຈດີ. ຂອບໃຈຜູ້ໃຫຍ່ໃຈດີຈາກປະເທດໄທ ທີ່ໃຫ້ເງິນເຕີມເນັດນ້ອງ. ອີຫຍັງ ອີຫຍັງເວົ້າບໍ່ອອກ ໃຫ້ເງິນເຕີມເນັດນ້ອງ. ທີ່ໃຫ້ເລືອກຟັງ. ອ້າວ ເຈົ້າໃຫ້ສາວກົກເຊັ່ນນີ້ ໃຫ້ສາວກົກສອນເຈົ້າຊະ. ໃຫ້ຢູ່ດີມີແຮງເດ້ ໃຫ້ຢູ່ດີມີແຮງ. ຂໍໃຫ້ຢູ່ດີມີແຮງເດີ. ຂໍໃຫ້ລ່ຳໃຫ້ລວຍ. ນີ້ ຂໍໃຫ້ລ່ຳໃຫ້ລວຍ. ສອນແມ່ສາວກົກໝູ່ເຈົ້າ. ສິ່ງໃດໄດ້ສິ່ງນັ້ນ. ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ເວົ້າໜ້ອຍເວີຍ. ປາດຖະໜາ ຢາກຈັງເລີຍ ຕະດັງ. ບໍ່ຮູ້ ບໍ່ຮູ້. ຕະດັງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ. ຂໍໃຫ້ຫາ ເວົ້າງ່າຍໆເລີຍ ເຈົ້າວ່າຄັນຈະໄດ້ເມຍແລ້ວມາຫານ້ອງນີ້ ວ່ານີ້ ຍັງໂສດບໍ່? ຍັງໂສດ. ເງິນນີ້ມັດຈຳເລີຍໄດ້ບໍ່? ເປັນແຟນກັນເລີຍໄດ້ບໍ່? ເອົາ ຄືບ້ານເຮົານີ້ເນາະ ສາວແລດ ຖ້າວ່າເປັນ ຕົກລົງຢາກເປັນແຟນກັນນີ້ ຕ້ອງໄດ້ມີແນວຈຳເນາະ ເງິນຈຳແມ່ນບໍ່? ຖ້າວ່າເລີກກັນແລ້ວ ກໍໄດ້. ຖ້າວ່າເລີກກັນແລ້ວໃຫ້ເລີຍ ຖ້າບໍ່ເລີກກັນແລ້ວກໍໃຫ້ເລີຍຄືເກົ່າ. ເອົາ ບາງຄົນນີ້ຈຳອີ່ຫຼີໄດ໋ ຫຼາຍຄົນເຂົາວ່າເນາະ. ສາວຫຍັງລາວວ່ານະ ຢູ່ບ້ານຊ່ວງນະ ສາວຫຍັງເກາະ ສາວຕາແນວນະ. ສາວຕາແນວ. ໜ້ອຍກໍຢ່າລາວວ່າ ຈຳກ່ອນ. ຕ້ອງໄດ້ຈຳ 10,000 5,000 ກໍຕ້ອງຖືວ່າ ຄັນເຮົາໃຫ້ທຳມະດານີ້ກໍເປັນທຳມະດາ ເປັນໃຫ້ ແຕ່ວ່າຖ້າວ່າຈະເປັນແຟນກັນນີ້ຕ້ອງເອົາເງິນຈຳໄດ໋. ຈຳກ່ອນຈຶ່ງເຊື່ອ ເຊື່ອໝັ້ນກັນໄດ໋. ອັນນີ້ຄືກັນບໍ່? ຄັນຊັ້ນອ້າຍຊິຈຳໄວ້ໄດ໋ ອ້າຍຊິອອກມາຈຳ 10,000 ນີ້ເພື່ອ FC ໄດ໋ ເອົາບໍ່? ກະດັງແທ້ ກະດັງ ເຄີຍເນາະ ແຖວບ້ານເຮົາບໍ່ເຄີຍເນາະ ກະດັງເຮະ ຢູ່ບ້ານ ແຖວບ້ານເຮົານີ້ແບບລົມກັນຖືກໃຈກັນເລີຍ ເປັນແຟນກັນເລີຍ ຄືວ່າມີແນວມັດຈຳ ບໍ່ຄືກັນເນາະ ແຕ່ລະບ້ານເນາະ ບ່າວບຸນຕາເນາະ ໃກ້ໆກັນຢູ່ໃດ໋ ກໍບໍ່ໄກກັນປານໃດ. ຖ້າວ່າມີ FC ຈະຂໍເປັນແຟນນີ້ ຖືວ່າບໍ່ໄດ້ຈຳເນາະ ແຕ່ວ່າຕ້ອງໄດ້ໂທເຕີມເນັດໃຫ້ຕະຫຼອດ ບໍ່ຊັ້ນຊິໂທເຫັນໜ້າແນວໃດ. ເອົາ ຂອບໃຈກ່ອນ ໄປໃຊ້ສາວກົກ ກະເຮົາກໍຂໍຂອບອົກຂອບໃຈຫຼາຍໆທຸກຄົນ ຜູ້ໃຫຍ່ໃຈດີທີ່ຝາກເງິນມາໃຫ້ນ້ອງ ເຮົາກໍດີໃຈເຫັນນ້ອງໄດ້ ກໍຂອບໃຈສຳລັບເງິນເຕີມເນັດ ເຮົາກໍເຕີມນ້ຳມັນ ຜູ້ສາວກໍໄດ້ເງິນເຕີມເນັດ ເຮົາກໍໄດ້ເງິນໃຊ້ນ້ຳມັນ 500 ບາດ ອ້າຍເພິ່ນໃຫ້ ວ່າໃຫ້ເດີນທາງມາຫາສາວແລດ ເອົາເຟສໃຫ້ ໄດ້ເນາະ ໃຫ້ອ້າຍເນາະ ຈັກໜ່ອຍເນາະ. ຄັນບໍ່ໃຫ້ ຄັນບໍ່ໃຫ້ ອ້າຍມື້ນີ້ອ້າຍອົກຫັກແລ້ວນີ້. ກະຂໍໃຫ້ຢູ່ດີມີແຮງເດີ ຂໍໃຫ້ລ່ຳໃຫ້ລວຍ ເຈັບບໍ່ໃຫ້ໄດ້ ໄຂ້ບໍ່ໃຫ້ມີ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ປະສົບຜົນສຳເລັດໃນໜ້າທີ່ວຽກງານເດີ. ສາທຸ ສາທຸນຳເລີຍລະ. ສາວແລດສາວກົກ ສະແດງວ່າຕອນນີ້ນ້ອງກະມີວຽກຫຼາຍເນາະ ກະຊິໄປເອົາຜັກບໍ່? ແມ່ນ. ໂອ້ ສະແດງວ່າມື້ນີ້ກໍຄືຊ່ອຍວຽກກໍໝົດມື້ກໍໄປໃສບໍ່ໄດ້ເນາະ ແມ່ນບໍ່ນ້ອງ? ໄປໃສບໍ່ໄດ້ບໍ່? ຜັກກິນກັບລາບບໍ່? ໂອ້ ຜັກມາໃສ່ລາບ ກິນກັບລາບ. ເອົາຜັກກະເດົາ ມີບໍ່ຜັກກະເດົາບ້ານເຮົາ? ຜັກກະເດົາ ຜັກຂົມໆນະ ເຄີຍກິນ ຜັກກະເດົາ ເອີ້ນຜັກກະເດົາ ກິນຫຍັງຢູ່ຮ້ານ ຜັກກະເດົາ ບໍ່ມີ ເຂົາບໍ່ຮູ້ເລີຍ. ຜັກຫຍັງ ຊື່ພາສາປະຣູວ່າແນວໃດ ຜັກກະເດົານະ? ກໍຜັກກະເດົາຄືກັນ ພາສາລາວຜັກກະເດົາ ຈາປະຣູກໍຜັກກະເດົາ ເບິ່ນ ຕົງນີ້ນະ ກະດັງ ບັດ ບັດກະເດົາ ຜັກກະເດົາຊ້າງ ກະເດົາຊ້າງກໍຕ່າງຫາກ ອັນນີ້ ກະເດົາຊ້າງມັນ ເຂົາບໍ່ໄດ້ປູກ ມັນບໍ່ໄດ້ອັນນັ້ນ ມັນເປັນຕາມອັນນັ້ນ ຕາມເຊ ກະເດົາ ມັນຕັບ ຜັກກະເດົາ ດອກມັນເຂົາກິນກັບລາບນະແຊບ ຂົມຄັກຂະໜາດ ໃນບັດ ຂົມນະຄັກ ບັດຕອນຍາເປັດນະ ບັດຕອນ ບັດຕອນ ມັນຫຍັງບັດຕອນນະ ຜັກໂຕນນະ ຜັກກະໂດນ ຜັກກະໂດນບໍ່? ອໍ ເປັນສະຫຼາບຮຽນເນາະ ກໍຄືມາຢ້ຽມມາຢາມມື້ນີ້ ບ່າວຕາກໍບໍ່ໄດ້ຖ່າຍໃຫ້ FC ນຳຊົມພີ່ນ້ອງ ເພາະວ່າໝູ່ບ້ານນ້ອງມື້ນີ້ເຂົາເຈົ້າກໍກຽມເຮັດງານດອງ ຫຼືວ່າງານແຕ່ງງານທຸກຄົນ. ມື້ອື່ນກໍຄືໝູ່ບ້ານເຈົ້າບ່າວເຈົ້າສາວມາ ກໍເລີຍມື້ນີ້ບ່າວຕາມາຢ້ຽມມາຢາມ ເຂົາເຈົ້າເອີ້ນຍໍພາເຂົ້າໃຫ້ກິນທຸກຄົນ ມີຫຼາກຫຼາຍເລີຍພີ່ນ້ອງ. ມື້ອື່ນກໍຄືໝູ່ບ້ານເຈົ້າບ່າວມາເນາະ ຖ້າອ້າຍມີເວລາວ່າງ ອ້າຍກໍມາຢ້ຽມມາຢາມກັນໃໝ່ເນາະ. ຄລິບນີ້ກໍຂໍຈົບໄວ້ເທົ່ານີ້ກ່ອນເດີທຸກຄົນ. ຄລິບໜ້າກໍມາພົບພໍ້ກັນໃໝ່. ຖ້າຜູ້ໃດຢາກຮັບຊົມງານແຕ່ງງານຊົນນະບົດລາວບ້ານເຮົາ ກໍຄືໄດ້ຮັບຊົມຄລິບຕອນຕໍ່ໄປ. ບ່າວຕາກໍຊິໄປຖ່າຍໃຫ້ FC ໄດ້ຮັບຊົມຕໍ່ທຸກຄົນ. ເອົາ ບາຍບາຍ FC ນີ້ເດີ ບາຍບາຍ.